ສະບາຍດີພີ່ນ້ອງ ຍິນດີເຂົ້າສູ່ຊ່ອງພຸດໄທ Channel ພີ່ນ້ອງ. ມື້ນີ້ພຸດເຂົ້າຄົວເຮັດກິນ ເຮັດກິນຍາມເຊົ້າ ພຸດເຮັດປົ່ນ ແມ່ພຸດຊິເຮັດປົ່ນປາເນາະ ສະອອນຜັກພີ່ນ້ອງ ສະອອນຜັກ ຜັກກໍຫຼາຍໆ ວ່າຊ່ວງນີ້ຝົນຕົກດິນ ຜັກບົ້ງຍືດນ້ຳພີ່ນ້ອງ ເກັບມາຕັ້ງແຕ່ໃນສາປາ. ອັນນີ້ກໍຂະໜາດເດີ ອັນນີ້ນີ້ ມີເກີດເຕັມຕົ້ນນີ້ ນີ້ ຜັກສົ້ມໝິກພີ່ນ້ອງ. ງາມໆເລີຍ ເບິ່ງ ຮຸ່ງທຽບເຕັມຕົ້ນໝົດນະ ແຕ່ວ່າສະອອນຜັກ ກໍເລີຍວ່າຊິເຮັດປົ່ນປາກິນ. ນີ້ໝາກແຂ້ງ ແຂ້ງກໍຂະໜາດຫຼາຍ ເກັບມາເອົາແທ້ວ່າ ສະອອນເດ້. ແຕ່ວ່າແມ່ພຸດຕົ້ມປາປະໄວ້ນະ ຕົ້ມປາປະໄວ້ ແລ້ວກໍລົງໄປຫາເກັບຜັກ ກັ້ງຈ້ອງແຂ່ງຝົນໄປຫາເລາະເກັບຜັກ ເຮັດປົ່ນປານິນກິນພີ່ນ້ອງ. ປົ່ນປາໃສ່ບັກພິກດິບ ບໍ່ໄດ້ຈີ່ເນາະ ພິກດິບ ເສຍດາຍແຕ່ບໍ່ໄດ້ຈີ່ບັກພິກດິບ ຄັນຈີ່ໃສ່ນີ້ຫອມ ຫອມ ຫອມຄັກໂລດເດ້ ຄັນເຮົາຈີ່ບັກພິກດິບໃສ່. ອັນນີ້ແມ່ພຸດບໍ່ໄດ້ຈີ່ໃສ່. ຕຳແຫ້ງບໍ່ໄດ້ ຟົ້ງໃສ່ຕາ. ມີແຕ່ພວກເປັນຫວັດເປັນໄອພີ່ນ້ອງເອີຍ. ລູກສາວຫັ້ນກໍໄຂ້ນະ ລູກສາວ ຕໍ່ກັນເລີຍນະ ເບິດເຮືອນ ພໍ່ໄຂ້ແດ່ ແມ່ໄຂ້ແດ່ ນ້ອງໄຂ້ແດ່ ມາຕໍ່ເອື້ອຍວ່າທີນີ້. ໝາກພິກສາມໜ່ວຍກະເຜັດ. ພໍແລ້ວ ສຽບອັນໄຟໃຫ້ແມ່ເດີ. ລວກຜັກ ລວກຜັກບົ້ງ ແມ່ໄປເກັບຜັກບົ້ງມາ. ລວກຜັກບົ້ງສຸກແລ້ວພີ່ນ້ອງ. ມາເດີພີ່ນ້ອງ ກິນເຂົ້າເຊົ້ານຳກັນພີ່ນ້ອງ. ປົ່ນປາພີ່ນ້ອງ ປົ່ນປາລວກຜັກ ກິນກັບຜັກຫຼາຍຢ່າງວັນນີ້. ແມ່ ໂດຍ. ມັນເປັນມື່ນໆນະ. ຫືມ? ມັນເປັນມື່ນໆນະ. ອ້າວ ແມ່ໃສ່ນ້ຳມັນມັນກໍເປັນມື່ນໆ ແຕ່ວ່າດຸ ດຽວຊິໄປເຊັດໃສ່ເສື້ອເດີ ເປື້ອນເດີ ຫາເອົາແພເຊັດມືມາເດີ. ລູກຊິກິນຢູ່ບໍ່ປົ່ນປາ? ລູກສາວກິນ ກິນເຂົ້າຜັດ ແມ່ເຮັດເຂົ້າຜັດໃຫ້. ເປັນຫວັດແລ້ວກໍກິນບໍ່ແຊບຕິ. ນອນເຮົາກໍຕື່ນ ມັນສວຍ. ໄຄແນ່ລະບໍ່? ໝາກແຂ້ງພີ່ນ້ອງ. ກິນເຂົ້າ ກິນເຂົ້າ ຫາກິນຢາລົງໃສ່ລູກ. ບໍ່ ຢາຖ້າມັນບໍ່ທັນເປັນແຮງກໍກິນລົງໃສ່. ເອົ້າ ກິນໃຫ້ມັນເຊົາແຫຼະ. ມັນຈົນພໍເຈົ້າກໍລຸກຂຶ້ນກິນ. ຜັກສົ້ມເມັດພີ່ນ້ອງ. ຂອງກິນຈັ່ງໃດມັນນົວ ຈັ່ງໃດມັນຈັ່ງໃດ ບໍ່ຮູ້ກັບເຂົາເລີຍ. ມັນເປັນນ້ຳປາລູກເຈົ້າ. ປາກິນເປັນຫວັດ ກິນຫຍັງໃສ່ກໍບໍ່ແຊບ. ນ້ອງກໍບອກວ່າມັນບໍ່ແຊບ ມັນເປັນ ແບບຄືເຮົາກິນເຂົ້າໃສ່ ສົມມຸດວ່າກິນເຂົ້າໃສ່ຂອງກິນແບບບໍ່ໄດ້ປຸງ. ແຮງພີ່ນ້ອງ. ແຊບບໍ່? ແຊບ. ກິນເຂົ້າຜັດເນາະ. ແມ່ຊົມພູຢາກກິນປົ່ນ ແຕ່ແມ່ກັບພໍ່ກິນເອງປົ່ນ. ກິນປົ່ນ ກິນກັບຜັກຫຼາຍໆ. ເຮັດປົ່ນກິນຜັກຫຼາຍໆ ມັນຈັ່ງແຊບ. ອີ່ມບໍ່ລະ? ອີ່ມ ອີ່ມ. ຄັນບໍ່ອີ່ມລູກກໍໄປຫາເອົາເຂົ້າມາກິນກັບປົ່ນລູກ. ອີ່ມໄປເດີນໄປກິນໃຫ້ມັນເບິດ ຄັນຊິເຫຼືອ. ແຊບໆ ພີ່ນ້ອງ ປົ່ນ ກິນ ຮູ້ສຶກກິນເຂົ້າໄດ້ແດ່ລະນີ້. ແຕ່ລະຖ້ຽວ ໂອ້ຍ ບໍ່ໄດ້ກິນຮອດເຂົ້າ. ນີ້ເດ້ ລູກສາວນີ້ເດ້ ເປັນຕໍ່ອີກແລ້ວນີ້. ກິນເຂົ້າກໍບໍ່ແຊບ ກິນຈົນບໍ່ຮູ້ຈັກແຊບຈັກນົວ ບໍ່ມີລົດຊາດຫຍັງ. ແມ່ເຮົາກໍຊິໄຄແດ່ ກິນອາຫານເຮົາກໍຮູ້ຈັກລົດຊາດ. ແຊບພີ່ນ້ອງ ເຮັດປົ່ນກິນຕອນເຊົ້າ. ສຳລັບຄລິບນີ້ ແມ່ພຸດກໍຊິຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງເດີ. ພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.